ໂດຍເຮົາຈະມາແກ້ຕໍ່ຂໍ້ 13 ເນາະ ຄືຄຳຖາມມີຢູ່ວ່າ ວາງວັດຖຸໜຶ່ງຢູ່ຕໍ່ໜ້າແວ່ນກົມຫຼຸບ ຈະໄດ້ຮູບຈິງໃຫຍ່ກວ່າວັດຖຸສີ່ເທື່ອ. ເມື່ອຫຍັບວັດຖຸນີ້ເຂົ້າໃກ້ແວ່ນຕື່ມ 10 ຊັງຕີແມັດ, ຮູບກໍຍັງໃຫຍ່ກວ່າວັດຖຸສີ່ເທື່ອ ແຕ່ເປັນຮູບລວງ. ຈົ່ງກຳນົດໄລຍະສູງຂອງແວ່ນກົມນີ້. ນີ້ເນາະ ສິ່ງທີ່ເຮົາຮູ້ຄືວັດຖຸເນາະ ວັດຖຸຈິງໃຫຍ່ກວ່າສີ່ເທື່ອ ສະແດງວ່າ A ຂີດ B ຂີດຂອງເຮົາຈະເທົ່າກັບ 4AB, S ຂີດຈະເທົ່າກັບ 4S ເປັນຮູບຈິງເນາະ ແລ້ວ A ຂີດ B ຂີດຈະເທົ່າກັບ 4AB ເປັນຮູບລວງ ໂຕນີ້ນະ ໃຫຍ່ກວ່າສີ່ເທື່ອຄືກັນ. X ຂີດຈະເທົ່າກັບລົບໃຫ້ 4X X ນີ້ແມ່ນທີ່ຕັ້ງວັດຖຸລວງ ແລະ X ຫັ້ນເທົ່າກັບ S ລົບໃຫ້ 10. ຊອກຫາ F ເນາະ ຄືຕາມນີ້ເນາະ ຄືຮູບຈິງຈະໄດ້ໜຶ່ງສ່ວນ F ຈະເທົ່າກັບໜຶ່ງສ່ວນໃຫ້ S ບວກໃຫ້ໜຶ່ງສ່ວນໃຫ້ S ຂີດ ແທນຄ່າເນາະ ໜຶ່ງສ່ວນ F ຈະເທົ່າກັບໜຶ່ງສ່ວນໃຫ້ S ບວກໃຫ້ໜຶ່ງສ່ວນໃຫ້ 4S ຈະເທົ່າກັບ ອັນນີ້ເຮົາຈະຂຶ້ນຄູນຮ່ວມເນາະ ເອົາ 4S ຈະໄດ້ເປັນ ໂຕນີ້ຂຶ້ນໄປເປັນຫ້າ ເປັນ 4S ບວກໃຫ້ໜຶ່ງເປັນ 5S ສ່ວນໃຫ້ 4S ກຳລັງສອງ ຈະເທົ່າກັບຫ້າສ່ວນໃຫ້ 4S. ອັນນີ້ຈະເປັນສົມຜົນທີໜຶ່ງເນາະ ແລ້ວບາດນີ້ມາເປັນຮູບລວງ ຮູບລວງກໍຄືສູດຄືເກົ່າເນາະ ຄືໜຶ່ງສ່ວນໃຫ້ F ເທົ່າກັບໜຶ່ງສ່ວນໃຫ້ X ບວກໃຫ້ໜຶ່ງສ່ວນໃຫ້ X ຂີດ ແທນໄດ້ໜຶ່ງສ່ວນໃຫ້ X ລົບໃຫ້ໜຶ່ງສ່ວນໃຫ້ 4X ຈະໄດ້ສາມ ອັນນີ້ຄືຄູນຮ່ວມຄືກັນ ຈະໄດ້ໂຕນີ້ເປັນ 4X ເນາະ 4X ລົບໜຶ່ງເປັນ 3X 3X ສ່ວນໃຫ້ 4X ກຳລັງສອງ ຈະເທົ່າກັບສາມສ່ວນໃຫ້ 4X ເປັນສົມຜົນສອງ ແລ້ວເຮົາຈະໄດ້ຫ້າສ່ວນ 4S ເທົ່າກັບສາມສ່ວນໃຫ້ 4X 5X ຂອງເຮົາຈະເທົ່າກັບ 3S ຫ້າຈະເທົ່າກັບ S ລົບໃຫ້ 10 ເທົ່າກັບ 3S 5S ລົບ 50 ຈະເທົ່າກັບ 3S S ຂອງເຮົາຈະເທົ່າກັບ 25 ເນາະ. ແລ້ວຕໍ່ໄປກໍຄືໜຶ່ງສ່ວນ F ເທົ່າກັບຫ້າສ່ວນໃຫ້ 4S ຈະໄດ້ F ເທົ່າກັບ 4S ສ່ວນໃຫ້ຫ້າ ເທົ່າກັບ 4 ຄູນ 25 S ຂອງເຮົາເທົ່າ 25 ເນາະ ເຮົາແກ້ອອກມາເມື່ອກີ້ນີ້ ແທນໃສ່ຈະຫານໃຫ້ຫ້າ ຈະເທົ່າກັບ 20 ຊັງຕີແມັດ.